ທຸກຄົນ ຕອນນີ້ກໍກຳລັງເປັນກະແສຮ້ອນແຮງເນາະ ກ່ຽວກັບເລື່ອງປາຕາຍຢູ່ສາຍນ້ຳເຊໂດນ ເຂດ 3 ບ້ານຂອງ ເມືອງຊະນະສົມບູນ ແຂວງຈຳປາສັກເນາະ ກຳລັງເປັນກະແສຮ້ອນແຮງໃນຕອນນີ້ ກໍຄື ອັນເລື່ອງຫຼັງໆຫັ້ນກະ ຊ່ວງປາຕາຍທຳອິດຫັ້ນກະມີໜ່ວຍງານເນາະ ໄດ້ລົງໄປກວດສອບ ແລ້ວກະໄດ້ຂຶ້ນມາຖະແຫຼງການໃຫ້ພີ່ນ້ອງປະຊາຊົນຮູ້ວ່າປານີ້ຕາຍຍ້ອນອາກາດຮ້ອນ ອາກາດແປປວນເນາະ ຈຶ່ງເຮັດໃຫ້ປານັ້ນຕາຍເປັນຈຳນວນຫຼາຍຕາມສາຍນ້ຳເຊເນາະ. ສະນັ້ນຈຶ່ງເຮັດໃຫ້ພໍ່ແມ່ພີ່ນ້ອງປະຊາຊົນເນາະ ທົ່ວປະເທດນັ້ນລະ ບາງຄົນກໍບໍ່ພໍໃຈເນາະ ກັບການຖະແຫຼງການແບບນີ້ ໃຫ້ປະຊາຊົນຮັບຮູ້ວ່າປານີ້ຕາຍຍ້ອນອາກາດແປປວນ ຈຶ່ງເຮັດໃຫ້ມີຫາງສຽງວິພາກວິຈານໄປວ່າ ປາໃນໜອງເປັນຫຍັງມັນຄືບໍ່ຕາຍ ອາກາດກໍຮ້ອນຢູ່ແມ່ນບໍ່ ນ້ຳກໍບໍ່ໄດ້ເລິກເນາະ. ສະນັ້ນປາຢູ່ໃນນ້ຳເຊເນາະ ນ້ຳມີການໝູນວຽນໄຫຼຕະຫຼອດເວລາເນາະ ນ້ຳກໍນ້ຳເລິກອີກ ເປັນຫຍັງປາຈຶ່ງຕາຍເນາະ ແມ່ນບໍ່? ສະນັ້ນປະຊາຊົນຈຶ່ງບໍ່ພໍໃຈເນາະ ຈຶ່ງເຮັດໃຫ້ເປັນກະແສດຣາມາຫຼາຍຂຶ້ນເນາະ ແລ້ວກໍເລີຍມີໜ່ວຍງານ ລົງໄປກວດສອບຄືນອີກເທື່ອໜຶ່ງ ກໍເລີຍໄດ້ຮູ້ວ່ານ້ຳນັ້ນມັນມີສານເຄມີ ແລະກໍສານປົນເປື້ອນຢູ່ໃນນ້ຳຫັ້ນເນາະ ສູງເກີນ ຈຶ່ງເຮັດໃຫ້ປາຈຳນວນນັ້ນຕາຍເນາະ. ສະນັ້ນປະຊາຊົນຈຶ່ງ ບໍ່ພໍອົກພໍໃຈກັບໜ່ວຍງານທີ່ລົງໄປກວດສອບຄັ້ງທຳອິດຫັ້ນເນາະ ກໍຄືນີ້ແຫຼະເນາະ ຈຶ່ງເຮັດໃຫ້ປະຊາຊົນວິພາກວິຈານຕໍ່ໄປ ກໍຄືຫຼາຍຄົນກໍບໍ່ພໍໃຈກັບເລື່ອງນີ້ເນາະ ກັບສິ່ງທີ່ມັນເກີດຂຶ້ນນີ້ນະ ມາຕົວະຫຼອກປະຊາຊົນເນາະ ຮັບເງິນສິນບົນ ການທີ່ເຈົ້າເນາະ ຢູ່ໃນໜ່ວຍງານສຳຄັນຄົນໜຶ່ງເນາະ ການທີ່ເຈົ້າລົງໄປພື້ນທີ່ ເຈົ້າໄປຕົວະພໍ່ແມ່ພີ່ນ້ອງປະຊາຊົນແບບນີ້ເນາະ ຕໍ່ໄປປະຊາຊົນເຂົາຊິເພິ່ງພາອາໄສໃຜແມ່ນບໍ່? ພັກລັດຕົວະປະຊາຊົນແບບນີ້ ປະຊາຊົນບໍ່ໄດ້ມີບ່ອນເພິ່ງພາອາໄສເລີຍ. ຂະໜາດສ່ຳນີ້ເຂົາ ປະຊາຊົນເຂົາກໍຍັງຮູ້ແລ້ວວ່າເຈົ້າໄປຕົວະປະຊາຊົນແມ່ນບໍ່? ວ່າປານີ້ຕາຍຍ້ອນກັບປາກົດການທຳມະຊາດແມ່ນບໍ່? ເຈົ້າຕົວະໄວ້ແນວນີ້ ເວລາປະຊາຊົນເອົາປາມາກິນເດ້ ວ່າປານີ້ຕາຍຍ້ອນທຳມະຊາດ ບໍ່ແມ່ນສານເຄມີເນາະ ເຂົາຫຼົງເຊື່ອ ເຂົາເອົາມາກິນແລ້ວຄົນຕາຍເດ້ຊະ ເຮັດແນວໃດບາດນີ້? ອັນນີ້ມັນເປັນຄວາມຜິດຂອງເຈົ້າລ້ວນໆເດີ ເຈົ້ານີ້ຫຼອກປະຊາຊົນ ຕົວະປະຊາຊົນເນາະ ທີ່ແທ້ໃນປານະມັນມີສານເຄມີແທ້ໆ ຍັງໄປຕົວະວ່າບໍ່ມີ ເຫັນບໍ່? ຕໍ່ໄປປະຊາຊົນບໍ່ມີທີ່ເພິ່ງເນາະ ແມ່ນບໍ່? ອັນນີ້ຍັງວ່າໜ່ວຍງານທຳມະດາ ໜ່ວຍງານພາກລັດເດ້ ປະຊາຊົນແຮ່ງຍັງບໍ່ໜັກກວ່ານີ້ບໍ່ ຕົວະປະຊາຊົນນະ ແມ່ນບໍ່? ສ່ຳນີ້ຍັງມາຕົວະປະຊາຊົນແລ້ວ ຕໍ່ໄປນີ້ປະຊາຊົນບໍ່ໄດ້ມີບ່ອນເພິ່ງພາອາໄສອີກແລ້ວເນາະ ເຮັດໃຫ້ປະຊາຊົນບໍ່ເຊື່ອອົກເຊື່ອໃຈເນາະ ຕໍ່ໄປນະ. ນີ້ແຫຼະ ຜີຂາຍໜ້າ ເອີ້ນວ່າຜີຂາຍໜ້າແທ້ໆລະ ເຈົ້າເປັນນາຍແທ້ໆ ບໍ່ເຮັດໃຫ້ປະຊາຊົນນັບຖືເນາະ ບໍ່ເຮັດໃຫ້ປະຊາຊົນເຊື່ອໃຈ ແຕ່ລະມື້ແຕ່ລະວັນຫຼອກປະຊາຊົນຢູ່ຫັ້ນແຫຼະ ຫຼອກພໍໄດ້ກິນເງິນນຳຂີ້ຂ້າເຂົາຫັ້ນແຫຼະ ເອົາເງິນໃຫ້ແລ້ວເນາະ ເຂົາປິດປາກແລ້ວກະມິດຢູ່ຫັ້ນແຫຼະ. ສາທຸ ໃຫ້ມັນຖືກຄອບຄົວມັນເດ້ ໃຫ້ຄອບຄົວມັນເປັນຄືມັນ ມັນຕົວະແນວໃດກໍໃຫ້ມັນເຂົ້າໄປຫາຄອບຄົວມັນເບິດເນາະ ເຫັນແກ່ເງິນ ເຮັດເພື່ອສ່ວນໂຕ ບໍ່ໄດ້ເພື່ອປະຊາຊົນເລີຍ ຮຽນຈົບສູງມາລ້າໆເນາະ ມາກໍບໍ່ໄດ້ເພື່ອຫຍັງ ບໍ່ໄດ້ເພື່ອປະຊາຊົນ ບໍ່ໄດ້ເພື່ອພໍ່ແມ່ພີ່ນ້ອງບ້ານເຮົາເນາະ ໄປເຂົ້າຂ້າງປະເທດອື່ນ ບໍ່ເຫັນໃຈອົກເຫັນໃຈຄົນບ້ານດຽວກັນ ຄົນລາວນຳກັນແທ້ໆ ກໍຊິຂ້າກັນຕາຍຊ້ຳ ແມ່ນບໍ່? ປົກປ້ອງເອົາຜົນປະໂຫຍດຂອງຕົວເອງເນາະ ເພື່ອຕົວເອງ ບໍ່ໄດ້ເພື່ອບ້ານເພື່ອເມືອງ ຮຽນຈົບສູງມາກະມາລ້າໆເນາະ ມາເຮັດແບບນີ້ກະເຮັດໃຫ້ປະຊາຊົນບໍ່ພໍໃຈ. ເວົ້າຕົງໆລະ ແມ່ນ້ຳເນາະ ມັນຢູ່ໃນທຳມະຊາດນະ ຄັນຄົນເຮົາບໍ່ໄປເຮັດຫຍັງນະ ມັນກະຢູ່ແບບ ນ້ຳມັນກະຢູ່ໃສສະອາດເນາະ ແມ່ນບໍ່? ບໍ່ມີຫຍັງຜິດ. ອັນນີ້ຖ້າມີຄົນເຮົາມະນຸດ ຫຼືວ່າມີຫຍັງໄປສ້າງຂຶ້ນມາເນາະ ແບບໃດແບບໜຶ່ງ ສັດຢູ່ໃນຫັ້ນມັນກະຕາຍຫັ້ນແຫຼະ ເປັນຈຳນວນຫຼາຍຫັ້ນແຫຼະເນາະ ກະຄືທຸກໆຄົນຮູ້ຫັ້ນແຫຼະ.